ບໍລິສັດໂຄແມັກຂອງຈີນສະເໜີຖືຫຸ້ນ51%ຂອງລັດວິສາຫະກິດການບິນລາວ. ລັດຖະບານແຫ່ງ ສປປ ລາວ ພວມຄົ້ນຄວ້າພິຈາລະນາຢ່າງຮອບຄອບ ກ່ຽວກັບການສະເໜີຂອງລັດວິສາຫະກິດ ສປ ຈີນ ບໍລິສັດໂຄແມັກ ໃນການຮ່ວມທຶນກັບວິສາຫະກິດການບິນລາວ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລາຍງານຕໍ່ກອງປະຊຸມສະພາແຫ່ງຊາດໃນຕອນເຊົ້າມື້ນີ້ ວັນທີ 9 ມິຖຸນາ 2025 ກ່ຽວກັບການປະຕິຮູບລັດວິສາຫະກິດ. ທ່ານກ່າວວ່າ ການສະເໜີຂອງບໍລິສັດໂຄແມັກໃນການຮ່ວມທຶນ ເປັນຕົ້ນ ການສະເໜີເປັນຜູ້ຖືຫຸ້ນໃນອັດຕາ 51%, ສະເໜີນຳໃຊ້ເຮືອບິນທີ່ເປັນຜະລິດຕະພັນຂອງບໍລິສັດໂຄແມັກ ເຂົ້າໃນການດຳເນີນທຸລະກິດໃນການໃຫ້ບໍລິການທາງດ້ານການບິນ ແລະ ສະເໜີຍົກໜີ້ຜ່ານມາອອກຈາກບັນຊີຂອງການບິນລາວ. ລັດວິສາຫະກິດການບິນລາວໄດ້ສຸມໃສ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບວິສາຫະກິດຂອງ ສປ ຈີນ ບໍລິສັດໂຄແມັກ ຕາມການຕົກລົງ ແລະ ຊີ້ນຳຂອງກົມການເມືອງສູນກາງພັກ. ການສະເໜີຮ່ວມທຶນດັ່ງກ່າວ ແມ່ນນອນຢູ່ໃນແຜນປະຕິຮູບລັດວິສາຫະກິດຂອງລັດຖະບານ. ທ່ານ ສອນໄຊ ລາຍງານຕື່ມອີກວ່າ ປັດຈຸບັນພວມເລັ່ງໃຫ້ບໍລິສັດກວດສອບເອກະລາດມາກວດ ແລະ ຢັ້ງຢືນມູນຄ່າຊັບສິນຂອງລັດວິສາຫະກິດການບິນລາວ. ນອກຈາກລັດວິສາຫະກິດການບິນລາວແລ້ວ, ຍັງມີອີກສາມວິສາຫະກິດໃຫຍ່ ແລະ ສຳຄັນທີ່ນອນໃນແຜນປັບປຸງຂອງລັດຖະບານເຊັ່ນກັນຄື ລັດວິສາຫະກິດໄຟຟ້າລາວ, ລັດວິສາຫະກິດເຊື້ອໄຟລາວ ແລະ ທະນາຄານນະໂຍບາຍ. ກ່ຽວກັບການປັບປຸງລັດວິສາຫະກິດໄຟຟ້າລາວ, ທ່ານນາຍົກໄດ້ກ່າວຕື່ມວ່າ ໄດ້ສືບຕໍ່ປະຕິບັດແຜນປະຕິຮູບທີ່ໄດ້ຮັບຮອງຜ່ານມາໃນໄລຍະປີ 2022 ແຕ່ມີການປັບປຸງຄືນບາງແຜນງານ ເພື່ອໃຫ້ແທດເໝາະກັບການປ່ຽນແປງແຕ່ລະໄລຍະ, ໂດຍສຸມໃສ່ການສ້າງລາຍຮັບຈາກທຸກທ່າແຮງ ທັງທາງກົງ ແລະ ທາງອ້ອມ, ທັງຕັດລາຍຈ່າຍທີ່ບໍ່ຈຳເປັນອອກ, ປັບປຸງລະບົບລະບຽບການຄຸ້ມຄອງທາງດ້ານການເງິນ, ບັນຊີໃຫ້ມີຄວາມໂປ່ງໃສ, ກວດສອບໄດ້. ພ້ອມນັ້ນກໍໄດ້ປັບປຸງສະເພາະບໍລິຫານ ແລະ ຄະນະອຳນວຍການຄືນໃໝ່. ສຳລັບວິສາຫະກິດນ້ຳມັນເຊື້ອໄຟລາວ, ລັດຖະບານວາງແຜນຈະຫັນວິສາຫະກິດນີ້ເປັນລັດຮ່ວມທຶນກັບເອກະຊົນທີ່ມີຄວາມເຂັ້ມແຂງ, ແຕ່ລັດຕ້ອງຖືຫຸ້ນ 51% ຂຶ້ນໄປ. ປັດຈຸບັນພວມສຸມໃສ່ປະເມີນຊັບສິນຂອງລັດວິສາຫະກິດເຊື້ອໄຟລາວ ເພື່ອເປັນພື້ນຖານໃນການກຳນົດຮູບແບບ ແລະ ອັດຕາການຮ່ວມທຶນ. ເປົ້າໝາຍການປັບປຸງທະນາຄານນະໂຍບາຍ ແມ່ນຈະປ່ຽນຊື່ເປັນທະນາຄານພັດທະນາຊົນນະບົດ, ຊຶ່ງມີພາລະບົດບາດໃຫ້ບໍລິການເງິນຝາກ, ສະເໜີສິນເຊື່ອ ແລະ ຜະລິດຕະພັນທາງດ້ານຕ່າງໆ. ປັດຈຸບັນກຳລັງຂຸ້ນຂ້ຽວປັບປຸງລະບົບ ແລະ ກະກຽມຄວາມພ້ອມທາງດ້ານຕ່າງໆ, ເຊິ່ງຄາດວ່າຈະໃຫ້ສຳເລັດ ແລະ ທັນເປີດບໍລິການໃນປີ 2025 ນີ້. ອີງຕາມຂ່າວສານຈາກທາງປະເທດລາວເອງກໍເປີດເຜີຍໃຫ້ຮູ້ວ່າ ໃນວັນທີ 30 ມີນາ 2025 ທີ່ຜ່ານມາ, ທາງບໍລິສັດເຮືອບິນທຸລະກິດຈີນ ຫຼື ໂຄແມັກ ກໍໄດ້ມອບເຮືອບິນໂດຍສານລຸ້ນ 4909 ລຳໜຶ່ງໃຫ້ລັດວິສາຫະກິດການບິນລາວ. ນີ້ເປັນເຮືອບິນລຸ້ນ 4909 ລຳທີ 5 ທີ່ຈີນໄດ້ສົ່ງມອບໃຫ້ແກ່ລູກຄ້າໃນປີນີ້, ເຮັດໃຫ້ຈຳນວນທີ່ໄດ້ສັ່ງມອບໃຫ້ລູກຄ້າໄປແລ້ວມີທັງໝົດ 160 ລຳ. ວັນທີ 18 ມີນານີ້, ກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງຂອງລາວ ໄດ້ມອບໃບຮັບຮອງເຮືອບິນ 4909 ໃຫ້ແກ່ບໍລິສັດໂຄແມັກ. ໝາຍຄວາມວ່າເຮືອບິນ 4909 ສາມາດໃຫ້ດຳເນີນການບໍລິການທາງດ້ານທຸລະກິດຢູ່ລາວເປັນທີ່ຮຽບຮ້ອຍແລ້ວ. ເຮືອບິນ 4909 ເປັນເຮືອບິນໂດຍສານສາຍຍ່ອຍ ໂດຍໃຊ້ຫົວຈັກເທີໂບແຟນທີ່ຈີນຄົ້ນຄວ້າຜະລິດດ້ວຍຕົນເອງ, ສາມາດເດີນທາງລະຫວ່າງ 2,225 ຫາ 3,700 ກິໂລແມັດ. ຢູ່ປະເທດຈີນ, ເຮືອບິນ C909 ເປັນຕົວແບບຂອງເຮືອບິນໂດຍສານສາຍຍ່ອຍທີ່ຜະລິດໂດຍຈີນເອງ. ບໍ່ພຽງແຕ່ໄດ້ຊ່ວຍເຫຼືອຂະແໜງການການບິນພົນລະເຮືອນ ປະຢັດຕົ້ນທຶນໃນການບໍລິການລາຍຍ່ອຍໃຫ້ຫຼຸດລົງ 30% ເທົ່ານັ້ນ, ແຕ່ຍັງໄດ້ຊຸກຍູ້ສົ່ງເສີມການບໍລິການທາງດ້ານການບິນລະຫວ່າງ 158 ຕົວເມືອງ ທີ່ເຊື່ອມໂຍງການບິນ ໂດຍຜ່ານຮູບແບບຂອງຕົວທີ່ມີຖ້ຽວບິນຫຼາຍ ແລະ ຄວາມຈຸຜູ້ໂດຍສານໜ້ອຍ. ລວມທັງໝົດແລ້ວກໍໄດ້ຂົນສົ່ງຜູ້ໂດຍສານ 20 ລ້ານເທື່ອຄົນຢ່າງປອດໄພ, ກາຍເປັນຫົວຈັກສຳຄັນທີ່ຊ່ວຍຍົກລະດັບເຄືອຂ່າຍການບິນໃນພາກພື້ນຂອງຈີນ. ພ້ອມກັນນັ້ນ, ໃນການບໍລິການພາຍໃນປະເທດຈີນ, C909 ໄດ້ຮັບການປັບປຸງດີຂຶ້ນເລື້ອຍໆ, ຍົກສູງສະມັດຕະພາບ ແລະ ຄວາມໄວ້ວາງໃຈຂອງຕົນ, ລວມເຖິງໄດ້ສະສົມປະສົບການທີ່ລ້ຳຄ່າເພື່ອກ້າວສູ່ລະດັບສາກົນ. ເດືອນທັນວາ ປີ 2022 ບໍລິສັດການບິນ Trans Nusa ຂອງອິນໂດເນເຊຍ ກາຍເປັນລູກຄ້າຕ່າງປະເທດຜູ້ທຳອິດໃນການຈັດຊື້ເຮືອບິນ C909 ທີ່ຈີນຄົ້ນຄວ້າຜະລິດດ້ວຍຕົນເອງ. ຫຼັງຈາກນັ້ນໃຫ້ການບໍລິການຢູ່ຕະຫຼາດອິນໂດເນເຊຍແລ້ວ, ເຮືອບິນ C909 ກໍໄດ້ຮັບການຍອມຮັບຈາກບໍລິສັດການບິນອິນໂດເນເຊຍ. ອິນໂດເນເຊຍເປັນປະເທດທີ່ມີເກາະດອນຈຳນວນຫຼວງຫຼາຍ, ມີຄວາມຕ້ອງການອ່າວຫຼາຍຕໍ່ເຮືອບິນສາຍໃຫຍ່. ຄວາມສາມາດເດີນທາງ 3,700 ກິໂລແມັດຂອງເຮືອບິນ C909 ນັ້ນສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຕາມເສັ້ນທາງການບິນຕ່າງໆທີ່ມີຜູ້ໂດຍສານຫຼາຍຢູ່ອິນໂດເນເຊຍ, ເຊິ່ງໄດ້ສະໜອງການສະໜັບສະໜູນຢ່າງແຂງແຮງໃຫ້ແກ່ການຂົນສົ່ງທາງອາກາດຂອງອິນໂດເນເຊຍ. ເຮືອບິນ C909 ທີ່ມອບໃຫ້ປະເທດລາວໃນຄັ້ງນີ້ມີ 90 ບ່ອນນັ່ງ, ເຊິ່ງເປັນບ່ອນນັ່ງຊັ້ນປະຢັດທັງໝົດ. ເຄື່ອງໝາຍຢູ່ທາງໃນກັບທາງນອກເປັນພາສາລາວ, ຮູບທາສີຢູ່ພາຍນອກເປັນການອອກແບບຕາມການສັ່ງໂດຍສະເພາະ. ຢູ່ພາກຫາງເຮືອບິນໄດ້ພິມດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດຂອງລາວ. ເຮືອບິນດັ່ງກ່າວເຂົ້າສູ່ຕະຫຼາດການບິນຂອງລາວດ້ວຍຮູບແບບການເຊົ່າ. ບໍລິສັດໂຄແມັກຈະຮັບຜິດຊອບສະໜອງທີມງານມືອາຊີບທາງດ້ານການບິນ, ການປະສານງານ ແລະ ກະຄຸ້ມຄອງການປະຕິບັດງານຢູ່ສະໜາມບິນ. ການບໍລິການຜູ້ໂດຍສານ, ການບຳລຸງສ້ອມແປງ ແລະ ອື່ນໆ, ລວມເຖິງການປະສານງານກັບພາກສ່ວນຄຸ້ມຄອງການບິນຝ່າຍລາວ ເພື່ອສ້າງລະບົບການເຄື່ອນໄຫວ, ເຊິ່ງລວມທັງການຮຽບຮຽງຄູ່ມືການເຮັດວຽກ, ອົບຮົມບຸກຄະລາກອນ, ຮັບປະກັນວັດສະດຸການບິນ, ຮັກສາສ້ອມແປງ ແລະ ອື່ນໆ, ເພື່ອຮັບປະກັນໃຫ້ເຮືອບິນ C909 ເຮັດວຽກຢ່າງປອດໄພ ແລະ ມີປະສິດທິພາບສູງຢູ່ລາວ. ການສະໜັບສະໜູນ ແລະ ການບໍລິການຮອບດ້ານແບບນີ້ບໍ່ພຽງແຕ່ມີຜົນດີຕໍ່ກັບເຮືອບິນ C909 ໃຫ້ສາມາດເຮັດວຽກຢ່າງສະດວກສະບາຍຢູ່ລາວ ແລະ ຊ່ວຍປັບປຸງເງື່ອນໄຂການບິນຂອງລາວເທົ່ານັ້ນ, ແຕ່ວ່າມັນຍັງໄດ້ສ້າງພື້ນຖານທີ່ໜັກແໜ້ນໃຫ້ແກ່ການຮ່ວມມືໃນຂົງເຂດການບິນລະຫວ່າງສອງປະເທດ ຈີນ-ລາວຕື່ມອີກ. ນອກນີ້, ເຮືອບິນ C909 ມີຄວາມສາມາດທົນທານດີຕໍ່ອາກາດທີ່ມີອຸນຫະພູມສູງ ແລະ ຄວາມສາມາດຂຶ້ນລົງຕາມແລ່ນຂອງເຮືອບິນທີ່ແຄບ ແລະ ສັ້ນ, ບໍ່ວ່າໃນເງື່ອນໄຂສະພາບອາກາດຮ້ອນ ຫຼືວ່າອາກາດຈະຊຸ່ມ ຫຼືວ່າອາກາດເງື່ອນໄຂທາງແລ່ນຂຶ້ນລົງຢູ່ໃນສະໜາມບິນທີ່ມີຄວາມຈຳກັດ, ເຮືອບິນ C909 ລ້ວນແຕ່ສາມາດຂຶ້ນລົງໄດ້ຢ່າງສະຖຽນ ແລະ ປອດໄພດີ, ເຊິ່ງສາມາດຮັບປະກັນຄວາມໄວ້ວາງໃຈໃຫ້ແກ່ການເດີນທາງຂອງຜູ້ໂດຍສານ. ຕາມຂ່າວແຈ້ງວ່າ ປະເທດຕ່າງໆຢູ່ອາຊີຕາເວັນອອກສຽງໃຕ້ ເຊັ່ນ ຫວຽດນາມ, ອິນໂດເນເຊຍ ແລະ ອື່ນໆ ມີຄວາມຕ້ອງການຫຼາຍຕໍ່ເຮືອບິນ C909. ຫຼັງຈາກປະເມີນສະມັດຕະພາບ ແລະ ການຍອມຮັບຄວາມປອດໄພ, ແລະ ການເຮັດວຽກທີ່ມີປະສິດທິພາບສູງຂອງເຮືອບິນ C909 ແລ້ວ. ບໍລິສັດການບິນຫວຽດເຈັດກ່າວວ່າ ໄດ້ສະແດງຄວາມສົນໃຈຢາກເຊົ່າເຮືອບິນ C909. ນອກນີ້, ລູກຄ້າໃນຕະຫຼາດອາຊີກາງ, ອາຟຣິກາ, ອາເມລິກາລາຕິນ ແລະ ອື່ນໆ ກໍໄດ້ສະແດງຄວາມສົນໃຈໃນລະດັບສູງຕໍ່ເຮືອບິນ C909 ເຊັ່ນດຽວກັນ. ຈາກເສັ້ນທາງການບິນພາຍໃນປະເທດຈົນຮອດຕະຫຼາດສາກົນ, ເຮືອບິນ C909 ໄດ້ບຸກທະລຸຂໍ້ຈຳກັດທາງດ້ານເຕັກໂນໂລຊີເລື້ອຍໆ ແລະ ຍົກສະມັດຕະພາບ ແລະ ລະດັບການບໍລິການຂອງຕົນໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ, ຈຶ່ງໄດ້ຮັບຄວາມນິຍົມຊົມຊອບຈາກຕະຫຼາດທັງພາຍໃນ ແລະ ຕ່າງປະເທດ. ໃນອະນາຄົດ, ຄຽງຄູ່ກັບເຮືອບິນ C909 ຈະໃຫ້ການບໍລິການຢູ່ບັນດາປະເທດ ແລະ ເຂດແຄວ້ນຫຼາຍຂຶ້ນກວ່າເກົ່າ. ອຸດສາຫະກຳການຜະລິດການການບິນຂອງຈີນ ຈະປາກົດມີກຳລັງແຮງ ແລະ ບົດບາດຫຼາຍກວ່າເກົ່າໃນເວທີສາກົນ, ປະກອບສ່ວນສະຕິປັນຍາ ແລະ ແຜນການຂອງຈີນຫຼາຍຂຶ້ນກວ່າເກົ່າ ເຂົ້າໃນການພັດທະນາອຸດສາຫະກຳການບິນໃນທົ່ວໂລກ. ເຮົາມາເບິ່ງນຳກັນວ່າ ທາງລັດຖະບານແຫ່ງ ສປປ ລາວ ເພິ່ນຈະມີການຕອບສະໜອງແນວໃດຕໍ່ກັບການຢາກສະເໜີຖືຫຸ້ນ 51% ຂອງ ສປ ຈີນ ໃນຄັ້ງນີ້. ຕອນນີ້ເພິ່ນກໍກຳລັງພິຈາລະນາຢູ່.